Stress your mind, we coming home tonight. ສະບາຍດີເນາະ, ມື້ນີ້ຊິມາບອກວິທີການເປີດຜູ້ຕິດຕາມໃນເຟສບຸກ ສຳລັບຜູ້ໃດທີ່ຢາກເປີດຜູ້ຕິດຕາມໃນເຟສບຸກ ແຕ່ຍັງບໍ່ທັນໄດ້ເປີດເນາະ. ປົກກະຕິແລ້ວເຟສບຸກຈະກຳນົດໃຫ້ເຮົາມີເພື່ອນຢູ່ປະມານສູງສຸດ 5000 ຄົນເນາະ, ແຕ່ຖ້າເຮົາຢາກໃຫ້ຄົນເຫັນໂພສຂອງເຮົາກາຍກວ່າ 5000 ຄົນ ໃຫ້ເຮົາເປີດຜູ້ຕິດຕາມ. ກ່ອນອື່ນໝົດໃຫ້ເຮົາເຂົ້າໄປເປີດຜູ້ຕິດຕາມກ່ອນເນາະ. ເຮົາໄປເບິ່ງວິທີກັນເລີຍ. ເຮົາກົດໄປທີ່ການຕັ້ງຄ່າເນາະ, ສາມຂີດເທິງສຸດ ແລ້ວກໍເລື່ອນລົງມາກົດຢູ່ທີ່ການຕັ້ງຄ່າເປັນສ່ວນຕົວ ແລ້ວກໍມາກົດຢູ່ການຕັ້ງຄ່າ ແລ້ວກໍເລື່ອນລົງມາ ເລື່ອນລົງມາກົດທີ່ໂພສສາທາລະນະ ກົດເຂົ້າໄປເລີຍ. ມາຮອດໜ້ານີ້ເຮົາກົດເປີດເປັນສາທາລະນະໝົດເລີຍເນາະ ສາມອັນ, ແຕ່ໂຕສຸດທ້າຍນີ້ ໃຜຢາກເປີດເປັນເພື່ອນກໍໄດ້ເນາະ. ເຮົາເປີດເປັນສາທາລະນະໝົດແລ້ວ ໃຫ້ເຮົາກົດອອກ ແລ້ວກໍໃຫ້ມາເຂົ້າຢູ່ໂປຣໄຟລ໌ສ່ວນຕົວເນາະ, ກົດເຂົ້າໄປ ແລ້ວກໍມາແກ້ໄຂໂພສ ແລ້ວກໍແກ້ໄຂລາຍລະອຽດ. ມາຮອດໜ້ານີ້ແລ້ວກໍເຮົາເລື່ອນລົງມາ ມາກົດຕິກຖືກຢູ່ບ່ອນມີຜູ້ຕິດຕາມຢູ່ເນາະ, ກົດຕິກຖືກແລ້ວກໍກົດບັນທຶກເລີຍ. ຫຼັງຈາກເຮົາກົດຕິກຖືກແລ້ວ ຜູ້ຕິດຕາມມັນຈະມາສະແດງຢູ່ໜ້າໂປຣໄຟລ໌ເຮົາເລີຍເນາະ, ສາມາດໃຫ້ຜູ້ອື່ນເຫັນໄດ້ ເຟສບຸກ. ກໍຂອບໃຈຜູ້ທີ່ເຂົ້າມາຮັບຊົມຄລິບ ແລ້ວກໍຢ່າລືມກົດຕິດຕາມຊ່ອງໃຫ້ແດ່ເດີ. Mama, don't stress your mind.